ມຸ້ຍຈະພາທຸກຄົນເນາະ ເດີນທາງໄປກິນໝາລ່າໂຫໂກຢູ່ທີ່ເມືອງໝາໂປເນາະທຸກຄົນ. ໄປຕາມມຸ້ຍມາເລີຍເນາະ. ມຸ້ຍກໍອອກເດີນທາງຈາກບ້ານຕັງກ້າໄປທີ່ເມືອງມົ້ວເນາະທຸກຄົນ. ຈາກຕັງກ້າໄປເມືອງມົ້ວຂັບລົດປະມານ 25 ນາທີເນາະ, ກະບໍ່ໄດ້ໄກຈາກບ້ານມຸ້ຍຫຼາຍເນາະ. ອັນນີ້ກະເກັບພາບບັນຍາກາດການເດີນທາງ ທີ່ວ່າມຸ້ຍເດີນທາງມາທີ່ເມືອງໝາໂປ ມາເລເຊຍເນາະທຸກຄົນ. ບັນຍາກາດຫົນທາງຂອງເພິ່ນກະສະອາດສະອ້ານເນາະ, ມີທະເລພ້ອມໄດ໋ທຸກຄົນ. ບັນຍາກາດດີໆ. ຕອນມຸ້ຍມາກະປະມານ 5 ໂມງປາຍ ປະມານຕອນແລງເນາະທຸກຄົນ. ຕອນນີ້ກະຮອດຕົວເມືອງຂອງທີ່ເມືອງໝາໂປ ເມືອງມົ້ວລະເນາະທຸກຄົນ. ບ້ານເພິ່ນກະສະອາດສະອ້ານສວຍງາມທຸກຄົນ. ຕັດພາບມາກະມາຮອດຮ້ານໝາລ່າໂຫໂກລະເນາະ. ໄປຕາມພວກເຮົາເຂົ້າໄປເລີຍເນາະ, ໄປເບິ່ງບັນຍາກາດທາງໃນກັນ. ເພິ່ນກະຈະຕົບແຕ່ງສະໄຕແບບປະເທດຈີນຫັ້ນລະທຸກຄົນ, ແບບເມືອງຈີນເລີຍເນາະທຸກຄົນ. ຂ້ອຍຈະບອກວ່າທີ່ຈິງຂ້ອຍບໍ່ຢາກມາໄດ໋ຮ້ານນີ້ນະ. ຂ້ອຍບໍ່ຄ່ອຍມັກນ້ຳຊຸບໝາລ່າຂອງເພິ່ນ ເພາະວ່າມັນຫື່ນໂພດຫັ້ນນະທຸກຄົນ. ແລະນີ້ກະເປັນເມນູ ຂ້ອຍກະໃຫ້ລູກສາວສັ່ງໃຫ້ເນາະ, ເນື່ອງຈາກຂ້ອຍອ່ານພາສາອັງກິດ ແລ້ວກະອ່ານພາສາຈີນບໍ່ເປັນເນາະ. ຂ້ອຍເວລາມາກະຈະໃຫ້ລູກສາວເນາະ ເປັນຄົນ ແລ້ວກະສັ່ງ ແລ້ວກະອໍເດີໃຫ້ເນາະ. ແລະອາຫານຂອງພວກເຮົານັ້ນກະມາແລ້ວນະທຸກຄົນ. ເບິ່ງແມ ມາສາມຄົນສັ່ງອາຫານມາຫຼາຍໆທຸກຄົນ. ລູກຊິກິນໝົດບໍ່ທຸກຄົນ? ເຊື່ອບໍ່ວ່າລູກສາວຂ້ອຍກິນໝົດທຸກຄົນ. ໄປ ມາກິນນຳກັນເລີຍທຸກຄົນ. ຂ້ອຍຈະບອກວ່າເນື້ອ ແລ້ວກະອັນອີ່ຫຍັງເກາະ ອັນສາມຈີບຂອງເພິ່ນນະແຊບໆເນາະ. ເວລາຂ້ອຍມາຈັ່ງຊີ້ກະກິນໄດ້ ແຕ່ວ່າກິນບໍ່ໄດ້ຫຼາຍເນາະທຸກຄົນ. ກິນພ້ອມມາຈຸບມາແຈັບໄປຊັ້ນລະທຸກຄົນ. ລູກສາວຂ້ອຍນີ້ທັງສອງກະມັກໆທຸກຄົນ. ອັນແນວໃດທີ່ວ່າລູກຂ້ອຍມັກ ຂ້ອຍກະພາເຂົາເຈົ້າມາກິນເນາະ. ກິນແລ້ວ ແລ້ວກະໝົດປະມານ 300 ປາຍກວ່າລິງຫັ້ນລະທຸກຄົນ, ບໍ່ໄດ້ໝົດຫຼາຍເນາະ. ຕັດພາບກິນແລ້ວມາ ເຮົາກະຈະເດີນທາງກັບທີ່ບ້ານຕັງກ້າເນາະທຸກຄົນ. ບັນຍາກາດຕອນແລງກະດີຂະໜາດເລີຍທຸກຄົນເນາະ. ໂອເຄ ຄລິບນີ້ກະບໍ່ມີຫຍັງຫຼາຍ ກະຂໍລາໄປກ່ອນເນາະ. ເອົາບັນຍາກາດຖະໜົນຫົນທາງທ້ອງຟ້າມາຝາກ FC ໄດ້ເບິ່ງກັນເນາະ.